ສະບາຍດີທຸກຄົນ ມີພາທຸກຄົນມາເບິ່ງສະຖານທີ່ສັກສິດແຫ່ງໜຶ່ງເນາະ ນັ້ນຄືເປັນໂບດ ນີ້ທຸກຄົນ ກໍຄືຕຶກທີ່ສວຍງາມທີ່ສຸດທຸກຄົນ. ສະຖານທີ່ແຫ່ງນີ້ກໍຄືຢູ່ໃນນິວຄາໂຊເນາະ. ຂ້ອຍມາສະດຸດຕາກັບຕຶກນີ້ນະທຸກຄົນ ແບບມີຍອດແຫຼມໆນະທຸກຄົນ. ແຕ່ວ່າຂໍໂທດຂໍອະໄພຫຼາຍໆເນາະ ຖ້າສົມມຸດວ່າຂ້ອຍໃຊ້ຄຳສັບໃດທີ່ແບບວ່າບໍ່ຖືກບໍ່ຕ້ອງເນາະ ກ່ຽວກັບພຸດທະສາສະໜາ ກ່ຽວກັບຄຣິດອີ່ຫຍັງສັກຢ່າງເນາະທຸກຄົນ ເພາະວ່າຂ້ອຍກໍບໍ່ໄດ້ມີຄວາມຮູ້ກ່ຽວກັບສາສະໜາຫຼາຍປານໃດນະ ເພາະວ່າໂດຍສ່ວນຕົວຂ້ອຍກໍຖືສາສະໜາພຸດເນາະ. ແຕ່ວ່າທີ່ປະທັບໃຈກໍຄືເປັນຕຶກເນາະ ກໍຄືແບບອະລັງການງານສ້າງອີ່ຫຼີ ຕຶກບ້ານເຂົາເນາະ. ທຸກຄົນກໍມີໂອກາດໄດ້ເຂົ້າມາໂບດຄັ້ງແລກໃນຊີວິດເລີຍຈ້າທຸກຄົນ ທີ່ເຂົ້າມາໃນໂບດເນາະ. ຂ້ອຍກໍບໍ່ເຄີຍເຂົ້າໄປໂບດຈັກເທື່ອເນາະ ແຕ່ວ່າເຫັນຕຶກທີ່ແບບສວຍງາມຂະໜາດນີ້ເນາະ ກໍເລີຍວ່າຊວນແຟນເຂົ້າໄປເບິ່ງເນາະ. ຊວນແຟນເຂົາບໍ່ທຸກຄົນ ແຟນເຂົາບໍ່ມີສາສະໜາທຸກຄົນ ບໍ່ໄດ້ຖືສາສະໜາອີ່ຫຍັງເລີຍຈ້າທຸກຄົນ. ແຕ່ວ່າຖ້າສົມມຸດວ່າຕ່າງປະເທດເຂົາເຈົ້າແຕ່ງງານເນາະ ສ່ວນຫຼາຍເຂົາເຈົ້າຈະເຂົ້າໄປແຕ່ງງານຢູ່ໂບດເນາະ. ພໍ່ແມ່ແຟນກໍຄືແຕ່ງງານຢູ່ໂບດ ແຕ່ວ່າຖາມແຟນວ່າຈະຖືສາສະໜາຫຍັງ ບໍ່ໄດ້ຖືສາສະໜາຫຍັງວ່າຊັ້ນເດ. ນີ້ຈ້າທຸກຄົນ ໜ້າຕາພາຍໃນໂບດກໍຄືເປັນລັກສະນະບັນຍາກາດທີ່ສະຫງົບແຮງທຸກຄົນ. ພາຍໃນໂບດກໍຈະມີຄາເຟເນາະທຸກຄົນ ກໍຈະມີພວກເຄື່ອງດື່ມບໍ່ ເປັນອາຫານຍ່ອຍຫຍັງຕ່າງໆທຸກຄົນ. ເຮົາກໍຈະໄປເບິ່ງທາງໃນນຳກັນທຸກຄົນ. ສະອອນຕຶກນີ້ນະທຸກຄົນ ກໍຄືເຂົາເຈົ້າສ້າງມາແບບງາມແຮງພີ່ນ້ອງ ແບບຫຼູຫຼາແຮງເນາະເດ້ທຸກຄົນ. ບັນຍາກາດຂອງຕຶກກໍຈະເປັນຈັ່ງຊີ້ເນາະ ເວລາເຮົາເຂົ້າມາທາງໃນເນາະເດ້ທຸກຄົນ. ນີ້ກໍຈະເປັນແບບນີ້ເລີຍຈ້າທຸກຄົນ. ເຮົາຈະເຂົ້າໄປເບິ່ງທາງໃນນຳກັນພີ່ນ້ອງ. ນີ້ຈ້າທຸກຄົນ ທາງໃນກໍຄືຈະເປັນແບບ ບໍ່ຮູ້ຊິອະທິບາຍເນາະ ຄ້າຍໆແບບຄືກຸງໂລມເນາະ. ຂ້ອຍກໍບໍ່ເຄີຍໄປກຸງໂລມຈັກເທື່ອພີ່ນ້ອງ ແຕ່ແບບວ່າເຫັນໃນໂທລະທັດນະ ເວລາເຂົາເຈົ້າສະແດງໜັງຫຍັງຕ່າງໆຊີ້ນະ ກໍຄືຄ້າຍໆແບບນັ້ນແຫຼະທຸກຄົນ. ສຳລັບໃຜທີ່ຖືສາສະໜາຄຣິດ ຫຼືວ່າຄຣິດສະຈັກບໍ່ ຫຼືວ່າຄຣິສຕຽນຫຍັງຕ່າງໆເນາະ ເຂົາເຈົ້າກໍຈະຮູ້ຢູ່ແລ້ວເນາະ ເຂົາເຈົ້າມີຄວາມເຊື່ອໃນການສາສະໜາຫຍັງຕ່າງໆເນາະ. ແຕ່ວ່າກໍບໍ່ເວົ້າອີ່ຫຍັງຫຼາຍນະພີ່ນ້ອງ ເພາະວ່າຂ້ອຍກໍບໍ່ຮູ້ວ່າລະບົບຂອງສາສະໜາເປັນແນວໃດເນາະ. ແຕ່ວ່າໂດຍສ່ວນຕົວຂອງຂ້ອຍ ສາສະໜາໃດກໍດີເບິດເນາະທຸກຄົນ ສາສະໜາໃດກໍສອນໃຫ້ເຮົາເປັນຄົນດີເບິດເນາະທຸກຄົນ. ນີ້ກໍຈະເປັນບັນຍາກາດພາຍໃນໂບດພີ່ນ້ອງ ກໍຄືເຂົາຈະຕົບແຕ່ງ ເຫັນບໍ່ທຸກຄົນ ວິນໂດ ຫຼືວ່າປ່ອງຢ້ຽມນະທຸກຄົນ ຈະມີອັນ ເຂົາເອີ້ນວ່າຈັ່ງໃດ ເຂົາເຈົ້າຈະມີແບບລວດລາຍສີສັນແບບອະລັງການນະພີ່ນ້ອງ. ເຫັນບໍ່ ອັນເປັນຮູບພາບທີ່ເຂົາເຈົ້າຕິດຂ້າງຝາກໍຄືກັນທຸກຄົນ ຄ້າຍໆແບບເປັນຫຍັງທີ່ແບບຕື່ນຕາຕື່ນໃຈນະທຸກຄົນ ແປກຕາແປກໃຈ ແບບສຳລັບຂ້ອຍທີ່ບໍ່ເຄີຍເຫັນນະ ມັນແປກຕາແປກໃຈ ມັນເປັນເອກະລັກທີ່ສວຍງາມທຸກຄົນ. ສິລະປະການແຕ້ມການແຕ່ງຂອງເຂົານະທຸກຄົນ ຄືແບບເປັນເລີດແຮງພີ່ນ້ອງ ງາມ ງາມ ຂ້ອຍບອກເລີຍວ່າງາມເນາະ. ກໍຄ້າຍໆແບບສາສະໜາພຸດນະທຸກຄົນ ສາສະໜາພຸດເຮົາກໍຈະມີລັກສະນະການແກະສະຫຼັກບໍ່ ຫຼືວ່າມີຮູບປັ້ນພະຫຍັງຕ່າງໆເນາະ. ຂອງຄຣິສຕຽນເຂົາເຈົ້າ ແບບຂອງສາສະໜາຄຣິດ ເຂົາເຈົ້າກໍຈະມີແບບນີ້ເດີຈ້າທຸກຄົນ ຄືເປັນອີ່ຫຍັງທີ່ແບບອະລັງການເນາະ. ແຕ່ລະສາສະໜາກໍຈະມີແບບວັດທະນະທຳ ຫຼືວ່າມີເອກະລັກເປັນຂອງຕົວເອງເນາະ ທີ່ວ່າເຂົາເຈົ້າໂຊນະ ກໍຄືອາລິຍະທຳ ກໍຄືຖືວ່າງາມ ປະທັບໃຈແຮງທຸກຄົນ. ພາຍໃນໂບດກໍຈະເປັນປະມານນີ້ຈ້າທຸກຄົນ. ຂອບໃຈຫຼາຍໆເນາະ ທຸກຄົນທີ່ເບິ່ງຄລິບນີ້ມາຈົນຈົບເນາະ. ສຳລັບຂ້ອຍໃຊ້ຄຳສັບໃດທີ່ວ່າບໍ່ຖືກບໍ່ຕ້ອງ ກໍຂໍໂທດຫຼາຍໆເດີ ສຳລັບສາວົກສາສະໜາຄຣິດທັງຫຼາຍເນາະ. ນີ້ຈ້າທຸກຄົນ ໃຜມັກຄລິບນີ້ກໍຝາກຊ່ວຍຕິດຕາມ ກົດໄລກົດແຊໃຫ້ເດີຈ້າທຸກຄົນ.